ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 16 ກັນຍາ ປີ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ສະເຫຼີມສະຫຼອງວັນຊາດມາເລເຊຍຄົບຮອບ 68 ປີ. ສະຖານເອກອັກຄະລັດຖະທູດມາເລເຊຍປະຈຳລາວ ຈັດງານລ້ຽງສະເຫຼີມສະຫຼອງວັນຊາດຄົບຮອບ 68 ປີ, ວັນມາເລເຊຍຄົບຮອບ 62 ປີ ແລະ ວັນສ້າງຕັ້ງກອງທັບມາເລເຊຍຄົບຮອບ 92 ປີ ໃນວັນທີ 12 ກັນຍາ 2025 ທີ່ໂຮງແຮມຮໍລີເດອິນ ນະຄອນຫຼວງວຽງຈັນ. ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ການທ່ອງທ່ຽວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ເອກອັກຄະລັດຖະທູດ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ເອດີ ເອຍວານ ມາມຸດ ເອກອັກຄະລັດຖະທູດມາເລເຊຍປະຈຳລາວ ຂຶ້ນກ່າວວ່າ, ຂ້າພະເຈົ້າພ້ອມດ້ວຍພັນລະຍາ ນາງ ຣາຊີດາ ມີຄວາມຍິນດີຕ້ອນຮັບແຂກທີ່ມີກຽດທຸກທ່ານ, ລວມເຖິງແຂກຈາກລັດຖະບານລາວ, ເພື່ອນມິດສະຫາຍຂອງມາເລເຊຍ, ສິດເກົ່າໂຄງການຮ່ວມມືທາງດ້ານວິຊາການມາເລເຊຍ ແລະ ເພື່ອນມິດມາເລເຊຍທີ່ອາໄສຢູ່ໃນລາວ ເຂົ້າສູ່ງານລ້ຽງເພື່ອສະເຫຼີມສະຫຼອງວັນຊາດຄົບຮອບ 68 ປີ, ວັນມາເລເຊຍຄົບຮອບ 62 ປີ ແລະ ວັນສ້າງຕັ້ງກອງທັບມາເລເຊຍຄົບຮອບ 92 ປີ ໃນວັນທີ 31 ສິງຫາຂອງທຸກປີ. ຊາວມາເລເຊຍຈາກທຸກຊັ້ນຄົນມາເຕົ້າໂຮມກັນ ເພື່ອລະນຶກເຖິງວັນປະກາດເອກະລາດຂອງປະເທດ ປີ 1957 ເປັນໄລຍະເວລາປະຫວັດສາດ ສະແດງໃຫ້ເຫັນເຖິງການກຳເນີດອຳນາດອະທິປະໄຕ, ຄວາມສາມັກຄີກັນຂອງບັນດາເຜົ່າມາເລເຊຍ. ການສະເຫຼີມສະຫຼອງນີ້ຍັງດຳເນີນໄປເຖິງວັນທີ 16 ກັນຍາ ເພື່ອໃຫ້ກຽດເຄົາລົບແກ່ການກໍ່ຕັ້ງປະເທດມາເລເຊຍປີ 1963 ໂດຍການລວມເອົາລັດຊາບະ ແລະ ລັດຊາລາວະ ໃນດຽວກັນນີ້. ພວກເຮົາຍັງໄດ້ສະເຫຼີມສະຫຼອງວັນສ້າງຕັ້ງກອງທັບມາເລເຊຍ ເຊິ່ງໄດ້ປະຕິບັດຈັດມາແຕ່ປີ 1933. ເຫດການສຳຄັນເຫຼົ່ານີ້ບໍ່ພຽງແຕ່ເປັນກຽດໃຫ້ອະດີດພວກເຮົາເທົ່ານັ້ນ, ແຕ່ຍັງເປັນການສະທ້ອນເຖິງການເຄື່ອນໄຫວຂອງຊາດອີກດ້ວຍ. ປີນີ້ລັດຖະບານມາເລເຊຍໄດ້ເລືອກຫົວຂໍ້ ເຊິ່ງເນັ້ນເຖິງຄວາມມຸ່ງໝັ້ນຂອງລັດຖະບານໃນການປົກປ້ອງຊີວິດການເປັນຢູ່ທີ່ດີຂອງປະຊາຊົນ ຕາມວິໄສທັດທີ່ວ່າ ຄວາມສາມັກຄີ ແລະ ຄວາມຈະເລີນຮຸ່ງເຮືອງຮ່ວມກັນ ພາຍໃຕ້ກອບແນວຄິດມາເລເຊຍ ທີ່ນາຍົກລັດຖະມົນຕີຂອງພວກເຮົາໄດ້ນຳສະເໜີ. ພວກເຮົາຈະສືບຕໍ່ຄວາມພະຍາຍາມໃນການສ້າງຊາດ ໂດຍຍຶດໝັ້ນຄ່ານິຍົມຫົກປະການ ໄດ້ແກ່ ຄວາມພະຍາຍາມໃນການສ້າງຊາດ ໂດຍຍຶດໝັ້ນຄ່ານິຍົມຫົກປະການ ໄດ້ແກ່ ຄວາມຍືນຍົງ, ຄວາມຫ່ວງໃຍ ແລະ ຄວາມເຫັນອົກເຫັນໃຈ, ຄວາມເຄົາລົບ, ຄວາມຄິດໃໝ່ໆ, ຄວາມຈະເລີນຮຸ່ງເຮືອງ ແລະ ຄວາມໄວ້ວາງໃຈ, ລວມເຖິງຄວາມຮັບຜິດຊອບຂອງພວກເຮົາໃນຈຳນວນສະມາຊິກອາຊຽນທີ່ກະຕືລືລົ້ນ ແລະ ສ້າງສັນມີສ່ວນຮ່ວມຂອງປະຊາຄົມໂລກ. ນອກຈາກການຮ່ວມມືທາງດ້ານການເມືອງແລ້ວ, ພວກເຮົາຍັງຄົງສືບຕໍ່ຂະຫຍາຍທ່າແຮງທາງດ້ານເສດຖະກິດຂອງອາຊຽນ ດ້ວຍການສົ່ງເສີມການຄ້າພາຍໃນອາຊຽນຫຼາຍຍິ່ງຂຶ້ນ, ຮັດແໜ້ນສາຍພົວພັນດ້ານການລົງທຶນ ແລະ ຮັບເອົາກາລະໂອກາດການຫັນປ່ຽນດ້ານດິຈິຕອນ ແລະ ປັນຍາປະດິດ. ຮອດປັດຈຸບັນນີ້, ພາຍໃຕ້ການເປັນປະເທດອາຊຽນ, ມາເລເຊຍໄດ້ຈັດກອງປະຊຸມອາຊຽນໃນຫຼາຍລະດັບຫຼາຍກວ່າ 350 ກອງປະຊຸມ, ຄວບຄຸມສາມເສົາຄ້ຳປະຊາຄົມອາຊຽນ. ການປະຊຸມສຸດຍອດອາຊຽນຄັ້ງທີ 47 ມີກຳນົດຈະຈັດຂຶ້ນທີ່ນະຄອນຫຼວງກົວລາລຳເປີໃນທ້າຍເດືອນຕຸລານີ້, ເຊິ່ງພວກເຮົາຫວັງເປັນຢ່າງຍິ່ງວ່າຈະໄດ້ຕ້ອນຮັບປະເທດຕີມໍເລສເຕເຂົ້າເປັນສະມາຊິກອາຊຽນປະເທດທີ 11 ເປັນທາງການ. ໃນການສະເຫຼີມສະຫຼອງສາຍພົວພັນທາງການທູດອັນຍາວນານລະຫວ່າງສອງປະເທດ, ພວກເຮົາຕ້ອງເນັ້ນເຖິງຄວາມສຳຄັນຢ່າງຍິ່ງໃຫຍ່ຂອງການເຊື່ອມໂຍງລະຫວ່າງປະຊາຊົນດ້ວຍກັນ. ຂ້າພະເຈົ້າມີຄວາມຍິນດີ ທີ່ຈະແຈ້ງໃຫ້ຊາບວ່າ ມາເລເຊຍຈະສະເຫຼີມສະຫຼອງປີທ່ອງທ່ຽວມາເລເຊຍ 2026 ແລະ ປີການທ່ອງທ່ຽວທາງການແພດ 2026 ໃນປີໜ້ານີ້. ຂ້າພະເຈົ້າຂໍເຊີນຊວນທຸກທ່ານມາທ່ຽວມາເລເຊຍ ເພື່ອພັກຜ່ອນ ແລະ ທ່ອງທ່ຽວ, ເພາະການທ່ອງທ່ຽວຍັງຄົງເປັນການຂັບເຄື່ອນທີ່ສຳຄັນໃນການແລກປ່ຽນທາງວັດທະນະທຳ ແລະ ການເປັນຄູ່ຮ່ວມທາງດ້ານເສດຖະກິດ. ໃນຕອນທ້າຍ, ທ່ານ ເອດີ ເອຍວານ ມາມຸດ ຍັງກ່າວສະແດງຄວາມຂອບໃຈຢ່າງສຸດຊຶ້ງທີ່ບັນດາທ່ານໄດ້ມາຮ່ວມງານລ້ຽງ ສຳລັບການສະໜັບສະໜູນຢ່າງຕໍ່ເນື່ອງຂອງທ່ານໃນການເສີມສ້າງສາຍສຳພັນທະວີພາຄີມາເລເຊຍ ແລະ ລາວ ແລະ ການພັດທະນາຍືນຍົງໃນວົງກວ້າງຂອງປະຊາຄົມອາຊຽນຂອງພວກເຮົາ. ການເຂົ້າຮ່ວມຂອງທ່ານສະແດງໃຫ້ເຫັນເຖິງມິດຕະພາບອັນເລິກເຊິ່ງທີ່ເຊື່ອມໂຍງພາກພື້ນຂອງເຮົາເຂົ້າດ້ວຍກັນ. ຂະນະທີ່ເຮົາເບິ່ງໄປຍັງອະນາຄົດ, ຂໍໃຫ້ພວກເຮົາສືບຕໍ່ສ້າງຄວາມເຂົ້າໃຈ, ຄວາມໄວ້ວາງໃຈ ແລະ ຄວາມສາມັກຄີກັນ, ຄວາມມີຄຸນຄ່າເປັນຄູ່ຮ່ວມມືຂອງພວກເຮົາມານານຫຼາຍທົດສະວັດ ແລະ ຈະເປັນແນວທາງສູ່ຄວາມກ້າວໜ້າຮ່ວມກັນຂອງພວກເຮົາຕະຫຼອດໄປ. ລາວ-ຣັດເຊຍ ຄຽງບ່າຄຽງໄຫຼ່ຕໍ່ສູ້ເພື່ອສັນຕິພາບຄວາມໝັ້ນຄົງ. ພິທີເປີດການຊ້ອມຮົບຮ່ວມລາວ-ຣັດເຊຍ ລາໂຮ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ຕໍ່ສູ້ເພື່ອສັນຕິພາບຄວາມໝັ້ນຄົງ ຈັດຂຶ້ນວັນທີ 15 ຫາ 25 ກັນຍາ 2025 ທີ່ວິທະຍາຄານນາຍທະຫານບົກ ກົມມະດຳ ໂດຍເປັນປະທານຂອງທ່ານ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳຊ້ອມຮົບຮ່ວມລາວ-ຣັດເຊຍ ລາໂຮ 2025 ແລະ ທ່ານພັນເອກ ອີວານ ຕາຮາເຢັບ ຮັກສາການຮອງຜູ້ບັນຊາການທະຫານເຂດຕາເວັນອອກ ສະຫະພາບຣັດເຊຍ, ຫົວໜ້າຄະນະຊີ້ນຳຊ້ອມຮົບຮ່ວມຣັດເຊຍ-ລາວ. ມີຄະນະຮັບຜິດຊອບຊີ້ນຳຝ່າຍລາວ-ຣັດເຊຍ ພ້ອມດ້ວຍນາຍ ແລະ ພົນທະຫານກອງທັບປະຊາຊົນ ແລະ ກອງທັບສະຫະພາບຣັດເຊຍເຂົ້າຮ່ວມ. ໂອກາດນີ້, ທ່ານພັນເອກ ອີວານ ຕາລາເຢັບ ກ່າວວ່າ ການຊ້ອມຮົບຮ່ວມລາວ-ຣັດເຊຍຄັ້ງນີ້ ເຊິ່ງຈັດຂຶ້ນເນື່ອງໃນໂອກາດຄົບຮອບ 65 ປີ ວັນສ້າງຕັ້ງພົວພັນທາງການທູດລະຫວ່າງຣັດເຊຍ-ລາວ ແລະ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ປະເທດຂອງພວກເຮົາມີສາຍພົວພັນມິດຕະພາບ ແລະ ການຮ່ວມມືອັນຍາວນານ ບົນພື້ນຖານການເຄົາລົບນັບຖື, ໄວ້ເນື້ອເຊື່ອໃຈ ແລະ ສະໜັບສະໜູນເຊິ່ງກັນແລະກັນ. ການຊ້ອມຮົບຮ່ວມຄັ້ງນີ້ ເປັນການປະກອບສ່ວນອັນສຳຄັນໃນການເສີມຂະຫຍາຍການຮ່ວມມືດ້ານວຽກງານປ້ອງກັນຊາດ, ຍົກລະດັບການປະສານສົມທົບສູ້ຮົບຮ່ວມກັນ, ແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ເສີມສ້າງຄວາມໝັ້ນຄົງໃນພາກພື້ນ, ພ້ອມຕີລາຄາສູງຕໍ່ຄວາມພ້ອມຂອງເພື່ອນມິດຝ່າຍລາວໃນການປະຕິບັດໜ້າທີ່, ພ້ອມທັງແລກປ່ຽນຄວາມຮູ້ເຊິ່ງກັນແລະກັນ. ໃນການຊ້ອມຮົບຄັ້ງນີ້ ຈະສຳເລັດໄດ້ຢ່າງມີປະສິດທິຜົນສູງ ແລະ ບົດຮຽນທີ່ໄດ້ຮັບການຊ້ອມຮົບຈະເປັນພື້ນຖານອັນສຳຄັນໃນການເສີມຂະຫຍາຍການຮ່ວມມືລະຫວ່າງຊາດຂອງພວກເຮົາ. ທ່ານພົນຕີ ສາຍໃຈ ກົມມະສິດ ກ່າວວ່າ ການຊ້ອມຮົບລາໂຮ 2025 ຈັດຂຶ້ນຢູ່ລາວໃນຄັ້ງນີ້ ໂດຍມີຈຸດປະສົງແນໃສ່ເສີມຂະຫຍາຍສາຍພົວພັນມິດຕະພາບການຮ່ວມມືລະຫວ່າງສອງຊາດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຣັດເຊຍ ແລະ ຣັດເຊຍ-ລາວ ໃຫ້ນັບມື້ເພີ່ມທະວີຄວາມໜັກແໜ້ນ, ໝັ້ນຄົງທະນົງແກ່ນຍິ່ງຂຶ້ນ. ສະນັ້ນ, ການຊ້ອມຮົບແມ່ນມີຄວາມຈຳເປັນ ແລະ ສຳຄັນຢ່າງຍິ່ງ, ເປັນການຍົກລະດັບວິທີການຊີ້ນຳ, ບັນຊາ ແລະ ການຈັດຕັ້ງການປະສານລະຫວ່າງກົມກອງຝ່າຍລາວ ແລະ ຝ່າຍຣັດເຊຍ ໃຫ້ມີຄວາມເປັນເອກະພາບ, ມີປະສິດທິພາບດ້ານເສນາທິການໃນການປະຕິບັດໜ້າທີ່ວິຊາສະເພາະ ແລະ ໜ້າທີ່ພິເສດໃນການຕອບຕ້ານການກໍ່ການຮ້າຍໃນຮູບແບບກອງກຳລັງປະສົມ, ຮ່ວມຂັ້ນຍຸດທະວິທີ ໃຫ້ກາຍເປັນກອງທັບທີ່ມີແບບແຜນທັນສະໄໝ, ໂດຍເລັງໃສ່ການຝຶກກອງຮ້ອຍທະຫານລາບຍານເກາະ ແລະ ກອງຮ້ອຍຕີພິເສດ ໃນການປະຕິບັດໜ້າທີ່ເຄື່ອນໄຫວສູ້ຮົບ ໃນພູມິປະເທດຕົວຈິງທີ່ມີຄວາມແຕກຕ່າງກັນຫຼາຍລະດັບ, ແນໃສ່ຍົກລະດັບຄວາມຮູ້ໃຫ້ແກ່ຜູ້ບັນຊາສູ້ຮົບ ໃນສະພາບພູມິປະເທດ ແລະ ດິນຟ້າອາກາດມີການປ່ຽນແປງ, ທັງເປັນການອົບຮົມໃຫ້ນາຍ ແລະ ພົນທະຫານຮູ້ນຳໃຊ້ພາຫະນະ, ອາວຸດທີ່ທັນສະໄໝ ເຂົ້າໃນການປະຕິບັດໜ້າທີ່ສູ້ຮົບຢ່າງຊຳນິຊຳນານ ແລະ ແມ່ນຢຳ ຕະຫຼອດໄລຍະການເຄື່ອນໄຫວຫັດແອບ. ນອກຈາກຈະໄດ້ມີການຫັດແອບເຄື່ອນໄຫວສູ້ຮົບ, ຍິງລູກປືນແທ້ ໄປຄຽງຄູ່ກັບການຫັດແອບດັ່ງກ່າວ, ກຳລັງທັງສອງຝ່າຍກອງທັບລາວ-ຣັດເຊຍ ຍັງຈະໄດ້ມີການເຄື່ອນໄຫວວຽກງານການເມືອງແນວຄິດໄປຄຽງຄູ່ກັນ ເປັນຕົ້ນ ການແລກປ່ຽນວັດທະນະທຳ, ສິລະປະວັນນະຄະດີ, ກິລາ ແລະ ການເຄື່ອນໄຫວກິດຈະກຳຕ່າງໆ ຮ່ວມກັນໃນຮູບແບບເພື່ອນສາມັກຄີເພື່ອນ, ມິດຕະພາບເຊິ່ງກັນແລະກັນ, ຕະຫຼອດຮອດການດຳລົງຊີວິດປະຈຳວັນ, ການແລກປ່ຽນຂໍ້ມູນຂ່າວສານ, ການສື່ສານ, ແລກປ່ຽນພາສາປາກເວົ້າ ໃຫ້ມີຄວາມເຂົ້າໃຈເຊິ່ງກັນແລະກັນ ລະຫວ່າງນາຍ ແລະ ພົນທະຫານຂອງສອງກອງທັບລາວ-ຣັດເຊຍ ແລະ ຣັດເຊຍ-ລາວ ໃຫ້ມີຄວາມສຳພັນ ແລະ ເຂົ້າໃຈກັນຢ່າງເລິກເຊິ່ງ. ຮ່ວມມືພັດທະນາພະລັງງານສະອາດໃນລາວຢ່າງມີປະສິດທິຜົນ. ພິທີເຊັນບົດບັນທຶກຄວາມເຂົ້າໃຈ MOU ລະຫວ່າງສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ກັບບໍລິສັດ CGN Energy Technology ລາວ ຈຳກັດ ຈັດຂຶ້ນວັນທີ 12 ກັນຍາ 2025 ທີ່ສູນກາງແນວລາວສ້າງຊາດ, ຮ່ວມລົງນາມລະຫວ່າງ ທ່ານ ຄະນອງລິດ ສີສົມບູນ ຫົວໜ້າສູນຄົ້ນຄວ້າ ແລະ ຝຶກອົບຮົມ ແລະ ທ່ານ ເຖິງ ຢົງ ອຳນວຍການບໍລິສັດ CGN Energy Technology ລາວ ຈຳກັດ, ມີທ່ານ ຄຳຟອງ ວັນນະສານ ຮອງປະທານສູນກາງແນວລາວສ້າງຊາດ, ຫົວໜ້າຫ້ອງການກົມສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ, ທ່ານຮອງຜູ້ອຳນວຍການໃຫຍ່ບໍລິສັດ Energy International Holding ຈຳກັດ ແລະ ທ່ານ ຈົງ ຊຽນເຈຍ ປະທານບໍລິສັດ CGN Energy Technology ລາວ ຈຳກັດ ແລະ ພະນັກງານທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ພິທີເຊັນສັນຍາໃນຄັ້ງນີ້ ເພື່ອເປັນການຜັນຂະຫຍາຍບົດບັນທຶກຄວາມເຂົ້າໃຈທີ່ລັດຖະບານລາວ ແລະ ບໍລິສັດ CGN Energy Technology ລາວ ຈຳກັດ ໄດ້ລົງນາມຮ່ວມກັນຜ່ານມາ ແລະ ຜັນຂະຫຍາຍຜົນການພົບປະລະຫວ່າງທ່ານປະທານສູນກາງແນວລາວສ້າງຊາດ ແລະ ທ່ານປະທານບໍລິສັດ CGN Power Group ຈຳກັດ ຄັ້ງວັນທີ 29 ພຶດສະພາ 2025 ເພື່ອຮ່ວມກັນຄົ້ນຄວ້າຢ່າງເປັນລະບົບກ່ຽວກັບການພັດທະນາພະລັງງານສະອາດໃນລາວຢ່າງມີປະສິດທິຜົນ ເພື່ອຕອບສະໜອງພະລັງງານໄຟຟ້າທີ່ມີການຊົມໃຊ້ທີ່ເພີ່ມຂຶ້ນເປັນຈຳນວນຫຼາຍ ແລະ ຊ່ວຍຫຼຸດຜ່ອນພາວະການຂາດແຄນ ແລະ ນຳເຂົ້າພະລັງງານຈາກຕ່າງປະເທດ, ເຊິ່ງການຮ່ວມມືຄັ້ງນີ້ມີໄລຍະເວລາໃນການຈັດຕັ້ງປະຕິບັດ 1 ປີ ນັບແຕ່ມື້ລົງນາມເປັນຕົ້ນໄປ. ນຳສະເໜີໂລໂກ້ 70 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກສະຫະປະຊາຊາດ. ກະຊວງການຕ່າງປະເທດຮ່ວມກັບອົງການເຄືອຂ່າຍສະຫະປະຊາຊາດປະຈຳລາວ ນຳສະເໜີໂລໂກ້ 70 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດຢ່າງເປັນທາງການ ໃນວັນທີ 15 ກັນຍາ 2025 ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຮ່ວມຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ບັກໂຄເລຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ. ທ່ານ ທອງສະຫວັນ ພົມວິຫານ ກ່າວວ່າ, ນັບແຕ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດ ໃນວັນທີ 14 ທັນວາ 1955 ມາຮອດປັດຈຸບັນຄົບຮອບ 70 ປີ ແລະ ປີ 2025 ຍັງເປັນປີຄົບຮອບ 80 ປີ ການສ້າງຕັ້ງອົງການສະຫະປະຊາຊາດ ວັນທີ 24 ຕຸລາ 1945. ຕະຫຼອດເຈັດທົດສະຕະວັດທີ່ຜ່ານມາ, ລາວໄດ້ຍຶດໝັ້ນຢ່າງແຂງແຮງຕໍ່ກົດບັດສະຫະປະຊາຊາດ, ໂດຍອີງຕາມນະໂຍບາຍການຕ່າງປະເທດຂອງລາວຄື ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືເພື່ອພັດທະນາ. ການພົວພັນຮ່ວມມືດັ່ງກ່າວໄດ້ນັບມື້ໄດ້ຮັບການເສີມຂະຫຍາຍຢ່າງແຂງແຮງ ແລະ ເປັນກາລະໂອກາດອັນດີໃຫ້ລາວໄດ້ຂະຫຍາຍການພົວພັນຮ່ວມມືກັບວົງຄະນະຍາດສາກົນຢ່າງກວ້າງຂວາງ ແລະ ເປັນເງື່ອນໄຂອຳນວຍຄວາມສະດວກໃຫ້ແກ່ການພັດທະນາເສດຖະກິດສັງຄົມຂອງລາວແຕ່ລະໄລຍະ. ລາວໄດ້ປະກອບສ່ວນຢ່າງຫ້າວຫັນໃນເວທີສະຫະປະຊາຊາດ, ໂດຍສະເພາະການສະໜັບສະໜູນເປົ້າໝາຍສຳຄັນຂອງສະຫະປະຊາຊາດ ໃນການປົກປັກຮັກສາສັນຕິພາບ ແລະ ຄວາມໝັ້ນຄົງ, ປ້ອງກັນບໍ່ໃຫ້ເກີດການແຂ່ງຂັນກັນດ້ານອາວຸດ ແລະ ຄວາມຂັດແຍ່ງ, ສົ່ງເສີມການຮ່ວມມືເພື່ອການພັດທະນາ, ແກ້ໄຂບັນຫາເສດຖະກິດສັງຄົມ, ວັດທະນະທຳ, ສິ່ງແວດລ້ອມ, ວຽກງານມະນຸດສະທຳ ແລະ ສິດທິມະນຸດ, ພ້ອມທັງປະຕິຮູບອົງການສະຫະປະຊາຊາດໃຫ້ມີປະສິດທິພາບ ແລະ ມີປະສິດທິຜົນຫຼາຍຂຶ້ນ. ຫຼາຍທົດສະຕະວັດຜ່ານມາ, ລາວໄດ້ເຮັດໜ້າທີ່ຂອງຕົນຢ່າງຫ້າວຫັນໃນເວທີສະຫະປະຊາຊາດ ເປັນຕົ້ນ ໄດ້ເຮັດໜ້າທີ່ເປັນປະທານ, ຮອງປະທານ ແລະ ຄະນະບໍລິຫານງານຕ່າງໆຂອງອົງກອນສຳຄັນຂອງສະຫະປະຊາຊາດ. ໃນດ້ານການພັດທະນາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມພາກພູມໃຈທີ່ໄດ້ຮ່ວມມືກັບສະຫະປະຊາຊາດໃນການຈັດຕັ້ງປະຕິບັດເປົ້າໝາຍສະຫະວັດ, ເປົ້າໝາຍສະຫັດສະວັດເພື່ອການພັດທະນາໃນເມື່ອກ່ອນ, ລວມທັງເປົ້າໝາຍທີ 9 ລະເບີດບໍ່ທັນແຕກ, ເຊິ່ງເປັນເປົ້າໝາຍອັນສະເພາະຂອງລາວ. ປັດຈຸບັນ, ລາວພວມສືບຕໍ່ຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ, ໂດຍຄຽງຄູ່ກັບເປົ້າໝາຍທີ 18 ຊີວິດປອດໄພຈາກລະເບີດບໍ່ທັນແຕກ, ເຊິ່ງເປັນເປົ້າໝາຍສະເພາະຂອງລາວ. ໃນການປະຕິບັດດັ່ງກ່າວນີ້ໄດ້ຖືກເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມຂອງລາວໃນແຕ່ລະໄລຍະ. ທ່ານ ທອງສະຫວັນ ພົມວິຫານ ກ່າວຕື່ມວ່າ, ໂລໂກ້ 70 ປີ ເປັນສັນຍະລັກແຫ່ງການຮ່ວມມືລະຫວ່າງລາວ ແລະ ອົງການສະຫະປະຊາຊາດຕະຫຼອດໄລຍະເຈັດທົດສະຕະວັດຜ່ານມາ, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ອົງການສະຫະປະຊາຊາດໃນການເປັນຄູ່ຮ່ວມມືທີ່ດີ, ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນລາວໃນໄລຍະຜ່ານມາ ແລະ ໄດ້ໃຫ້ຄວາມໝາຍໝັ້ນຈະສືບຕໍ່ໃຫ້ການຮ່ວມມືສະຫະປະຊາຊາດ ເພື່ອເຮັດວຽກຮ່ວມກັນ ແນໃສ່ບັນລຸເປົ້າໝາຍການຫຼຸດຜ່ອນອອກຈາກສະຖານະພາບດ້ອຍພັດທະນາ, ປະກອບສ່ວນຕໍ່ກັບການປົກປັກຮັກສາສັນຕິພາບ ແລະ ຄວາມໝັ້ນຄົງສາກົນ ແລະ ການພັດທະນາຂອງໂລກກໍຄືລາວ. ອົງຄະນະພັກນະຄອນຫຼວງວຽງຈັນ ນຳພາວຽກກໍ່ສ້າງພັກພະນັກງານຢ່າງເຂັ້ມແຂງ. ທ່ານ ອະນຸພາບ ດຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ, ໃນ 5 ປີ ບົນເສັ້ນທາງແຫ່ງການເຕີບໃຫຍ່ຂະຫຍາຍຕົວຂອງວຽກງານກໍ່ສ້າງພັກ, ພະນັກງານ, ຄະນະບໍລິຫານງານພັກນະຄອນຫຼວງວຽງຈັນ ແຕ່ລະຮຸ່ນ, ແຕ່ລະສະໄໝ ລ້ວນແຕ່ໄດ້ອຸທິດເຫື່ອແຮງ, ສະຕິປັນຍາຂອງຕົນ ເພື່ອນຳພາແບກຫາບໜ້າທີ່ວຽກງານຂອງພັກ ແລະ ປະຊາຊົນມອບໝາຍໃຫ້ໄດ້ເປັນຢ່າງດີ, ເຮັດໃຫ້ການຈັດຕັ້ງພັກ, ຖັນແຖວ, ສະມາຊິກພັກ, ພະນັກງານມີຄວາມເຕີບໃຫຍ່, ເຂັ້ມແຂງເປັນກ້າວໆ. ການຈັດຕັ້ງພັກນັບມື້ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ທ່ານ ອະນຸພາບ ດຸນາລົມ ເລຂາຄະນະພັກນະຄອນຫຼວງວຽງຈັນ ກ່າວວ່າ. ວຽກດ້ານການສໍ້ລາດບັງຫຼວງນີ້ ກໍເປັນສ່ວນໜຶ່ງທີ່ພວກຂ້າພະເຈົ້າໄດ້ໃຊ້ມາດຕະການທີ່ດີທີ່ສຸດນັ້ນແຫຼະ. ວຽກງານການເມືອງແນວຄິດ ດຳເນີນຊີວິດການເມືອງປະຈຳເດືອນນັ້ນ ໄດ້ຂະຫຍາຍໄດ້ເປັນປົກກະຕິ ອັນນັ້ນຢັບຢັ້ງໄດ້ຫຼາຍ. ແຕ່ສິ່ງສຳຄັນທີ່ສຸດ ອັນເປັນຕົນເປັນໂຕໄດ້ ວຽກງານກວດກາກັບກວດສອບ, ກວດກາພັກ, ກວດກາລັດຖະກອນ ໄດ້ມີການເພີ່ມຂຶ້ນ, ກວດກາເຫັນ, ກວດກາຕາມປາກົດການ, ກວດກາຕາມແຜນການ ກໍໄດ້ເຫັນ. ໃນເມື່ອເຫັນແລ້ວ ກວດກາເຫັນກໍມີແທ້, ກໍເຫັນມີບຸກຄະລາກອນທີ່ມີຈຸດອ່ອນ, ມີຄວາມຜິດ, ກໍໄດ້ມີການປັບປຸງຊັບຊ້ອນ ແລະ ກໍໃສ່ວິໄນກັນ. ການໃສ່ວິໄນດັ່ງກ່າວຫັ້ນ ແນ່ນອນ ພວກຂ້າພະເຈົ້າກໍໄດ້ເຮັດຕາມຂັ້ນຕອນ. ຕະຫຼອດໄລຍະ 5 ປີຜ່ານມາ, ອົງຄະນະພັກນະຄອນຫຼວງວຽງຈັນ ໄດ້ຮັບການປັບປຸງ, ພັດທະນາຂຶ້ນຢ່າງແຂງແຮງ ແລະ ມີຄວາມເຕີບໃຫຍ່ເຂັ້ມແຂງ, ຮັກສາໄດ້ຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ພື້ນຖານໂຄງລ່າງເສດຖະກິດ, ວັດທະນະທຳສັງຄົມ, ຕົວເມືອງ ແລະ ຊານເມືອງ ໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ຍົກສູງຄວາມຮັບຜິດຊອບ ແລະ ຄວາມສາມາດຈັດຕັ້ງນຳພາ, ຍຶດໝັ້ນທັດສະນະພື້ນຖານຂອງພັກ, ສ້າງຄວາມເຂັ້ມແຂງແກ່ການຈັດຕັ້ງພັກແຕ່ລະຂັ້ນ ໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນໃນທຸກດ້ານ. ແສງສະຫວ່າງຈາກແສງທຽນນັບຫຼາຍພັນດວງຂອງຊາວພຸດຮ່ວມບູຊາປະຕິບັດທຳທີ່ວັດປ່າວັງຊ້າງທຳມາລາມ. ງານປະຕິບັດທຳ ແລະ ໄຕ້ທຽນບູຊາທຳ 2568 ດວງ ທີ່ຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີມວນຊົນຊາວພຸດເດີນທາງເຂົ້າຮ່ວມເປັນຈຳນວນຫຼວງຫຼາຍ ຈາກທຸກສາລະທິດ ຢູ່ທີ່ວັດປ່າວັງຊ້າງ ບ້ານໂພເງິນ ເມືອງໂພນໂຮງ ແຂວງວຽງຈັນ ຈັດຂຶ້ນໃນວັນທີ 13 ຫາວັນທີ 14 ກັນຍາ 2025 ຢູ່ທີ່ເດີ່ນຕໍ່ໜ້າພະເຈົ້າໃຫຍ່ແກະສະຫຼັກເກົ່າແກ່ນັບພັນປີ, ໂດຍງານຄັ້ງນີ້ໄດ້ຮັບຄວາມເມດຕາຈາກພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ສູນກາງອົງການພຸດທະສາດສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີພະເຖລານຸເຖລະ ປະທານອົງການພຸດທະສາດສຳພັນລາວ ແຂວງວຽງຈັນ, ປະທານເມືອງໂພນໂຮງ ພ້ອມດ້ວຍພະສົງສາມະເນນຈາກນະຄອນຫຼວງວຽງຈັນ ແລະ ເຂດໃກ້ຄຽງເຂົ້າຮ່ວມ. ຝ່າຍຄາລະວາດເຂົ້າຮ່ວມໂດຍທ່ານ ວິໄລວົງ ບຸດດາຄຳ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ພ້ອມດ້ວຍການນຳຂັ້ນແຂວງ, ຂັ້ນເມືອງ, ອຳນາດການປົກຄອງບ້ານ, ຕະຫຼອດຮອດຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງຫຼວງຫຼາຍ. ໂດຍກ່ອນຈະເຂົ້າສູ່ພິທີປະຕິບັດທຳ ແລະ ໄຕ້ທຽນບູຊາທຳ, ພະເຖລານຸເຖລະ ໄດ້ນຳພາຍາດໂຍມຊາວພຸດ ຕັ້ງແຖວຍ່າງຈົງກົມ ເພື່ອໃຫ້ມີສະຕິທຸກບາດກ້າວຍ່າງ ແລະ ຝຶກໃຫ້ຮູ້ສຶກໂຕໃຫ້ຕໍ່ເນື່ອງຈາກການຍ່າງຕາມທາງຂຶ້ນຫາພະລານຫີນເນີນສູງເທິງວັດ ແລ້ວຍ່າງກັບມາສູ່ຕໍ່ໜ້າພະເຈົ້າພັນປີ. ກ່ອນເຂົ້າສູ່ພິທີສູດປະລິຕະມຸງຄຸນ, ໄຫວ້ພະ, ໄຕ້ທຽນບູຊາທຳ ແລະ ຟັງທຳມະເທດສະໜາ. ສຳລັບວັດປ່າວັງຊ້າງທຳມາລາມແຫ່ງນີ້ ຕາມການບອກເລົ່າຂອງສັດທາຍາດໂຍມຊາວບ້ານທີ່ຜູກພັນ ແລະ ເຄີຍມາຫົດນ້ຳສົງພະຢູ່ສະຖານທີ່ນີ້ ໄດ້ເລົ່າວ່າ ວັດປ່າວັງຊ້າງທຳມາລາມ ແມ່ນເປັນວັດທີ່ພວມສ້າງໃໝ່ ໂດຍມີພະອາຈານ ສົມບູນ ວິລະວົງ ມາເປັນເຈົ້າອະທິການວັດ, ນຳພາສ້າງສາໄດ້ພຽງ 1 ພັນສາ ແລະ ຍັງຕ້ອງສ້າງສາພັດທະນາຫຼາຍຢ່າງ ເພື່ອນຳຄວາມສະດວກແກ່ພະສົງສາມະເນນ ແລະ ຍາດໂຍມທີ່ມາທຳບຸນປະຕິບັດທຳ. ປັດຈຸບັນ ພະສົງສາມະເນນຈຳນວນຫຼາຍອົງທີ່ປະຈຳຢູ່ວັດແຫ່ງນີ້ ແມ່ນຍັງດຳລົງຊີບແບບທຳມະຊາດ, ປາສະຈາກໄຟຟ້າ ແລະ ນ້ຳປະປາ, ເນື່ອງຈາກເປັນວັດທີ່ຕັ້ງຢູ່ຫ່າງໄກຈາກໝູ່ບ້ານ, ທ່າມກາງພູຜາປ່າໄມ້ທີ່ອຸດົມສົມບູນ. ພະອາຈານ ສົມບູນ ວິລະວົງ ເຈົ້າອະທິການວັດປ່າວັງຊ້າງທຳມາລາມ ໄດ້ກ່າວວ່າ: ເລັງເຫັນເຖິງຄວາມສຳຄັນ ແລະ ກະຈຳເປັນເພື່ອການອະນຸລັກຮັກສາຮີດຄອງປະເພນີວັດທະນະທຳອັນເກົ່າແກ່ ຈຶ່ງໄດ້ຕັ້ງກອງບຸນເພື່ອອຸທິດຫາບັນພະບຸລຸດ ຜູ້ທີ່ໄດ້ເສຍສະຫຼະສະຕິປັນຍາເນາະ, ເສຍສະຫຼະເຫື່ອແຮງ, ໂອກາດຕ່າງໆ, ແກະສະຫຼັກພະພຸດທະຮູບອັນສັກສິດຢູ່ໃນນີ້ກໍດີ ຫຼືວ່າໄດ້ມີບຸນສຳພັນກັບສະຖານທີ່ນີ້ກໍດີເນາະ, ພ້ອມທັງກັບສັບພະສັດທັງຫຼາຍ ຈຶ່ງໄດ້ຕັ້ງໃຈເຈດຕະນາຕັ້ງກອງບຸນ ເພື່ອເປັນການອຸທິດເຖິງຄຸນຂອງຜູ້ມີພະຄຸນ. ຫຼັງຈາກໄຕ້ທຽນບູຊາທຳ ແລະ ຮ່ວມປະຕິບັດທຳໃນຄ່ຳຄືນຂອງວັນທີ 13 ກັນຍາແລ້ວ, ຕໍ່ມາໃນຕອນເຊົ້າຂອງວັນທີ 14 ກັນຍາ, ຊາວພຸດຍັງໄດ້ເດີນທາງໄປທຳບຸນ, ໂດຍສະເພາະແມ່ນຮ່ວມຕັກບາດ ແລະ ຖວາຍກອງບຸນແດ່ຄະນະສົງໝູ່ໃຫຍ່ລວມ 89 ອົງ ເພື່ອນຳວັດຖຸປັດໄຈສ້າງສາພັດທະນາວັດໃຫ້ກາຍເປັນສູນລວມທາງຈິດໃຈຊາວພຸດ ແລະ ກາຍເປັນຈຸດໝາຍປາຍທາງອີກຈຸດໜຶ່ງຂອງນັກທ່ອງທ່ຽວ ທີ່ຕິດພັນກັບການທ່ອງທ່ຽວທາງດ້ານວັດທະນະທຳໃນອະນາຄົດ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ອາຊຽນຊຸກຍູ້ຮູບແບບດຳເນີນທຸລະກິດກວມລວມ ແລະ ຍືນຍົງ. ເວທີປາໄສດຳເນີນທຸລະກິດກວມລວມອາຊຽນຄັ້ງທີ 8 ຈັດຂຶ້ນເມື່ອບໍ່ດົນມານີ້ຢູ່ນະຄອນຫຼວງກົວລາລຳເປີ ປະເທດມາເລເຊຍ ໄດ້ສ້າງຂີດໝາຍສຳຄັນໃນຄວາມມານະພະຍາຍາມຂອງພາກພື້ນ ແນໃສ່ຊຸກຍູ້ບັນດາຮູບແບບດຳເນີນທຸລະກິດກວມລວມ ແລະ ຍືນຍົງ. ຂ່າວລະບຸວ່າເວທີປາໄສບັນດາເຈົ້າໜ້າທີ່ລັດຖະບານ, ການດຳເນີນວິສາຫະກິດ, ນັກລົງທຶນ ແລະ ບັນດາຄູ່ຮ່ວມມືພັດທະນາ ໄດ້ວາງອອກທິດທາງແຜນການໃນອະນາຄົດ ໃຫ້ພາກພື້ນເສດຖະກິດ, ພາກພື້ນທີ່ຍຸຕິທຳ ແລະ ມີຄວາມສາມາດຟື້ນຟູເປັນຢ່າງດີ. ຈຸດເດັ່ນຂອງເວທີປາໄສແມ່ນພິທີເປີດຕົວກອບການກຳລັງຄວາມສາມາດ ແລະ ການພັດທະນາຜູ້ມີຄວາມເກັ່ງກ້າສາມາດໃຫ້ວິສາຫະກິດກວມລວມຢູ່ອາຊຽນ. ບັນດາທີ່ປຶກສາເວທີປາໄສໄດ້ສຸມໃສ່ຫຼາຍຍຸດທະສາດທີ່ແຕກຕ່າງກັນ ເພື່ອເປີດກວ້າງຂອບຂະໜາດບັນດາຂໍ້ລິເລີ່ມດຳເນີນທຸລະກິດຢ່າງຮອບດ້ານ, ນັບແຕ່ການປັບປຸງສາມາດເຂົ້າເຖິງດ້ານການເງິນ ຕະຫຼອດຮອດການມອບສິດໃຫ້ວິສາຫະກິດໂດຍແມ່ຍິງນຳພາ. ໂນແວນເຊລັງ ຄາດປະຊາກອນເຊື້ອສາຍອາຊີຈະເພີ່ມຂຶ້ນ 33 ສ່ວນຮ້ອຍ. ຫ້ອງການສະຖິຕິຂອງໂນແວນເຊລັງ ເປີດເຜີຍຂໍ້ມູນຄາດຄະເນລ່າສຸດວ່າ ໂນແວນເຊລັງຈະມີປະຊາກອນເຊື້ອສາຍອາຊີປະມານ 33 ສ່ວນຮ້ອຍໃນປີ 2048 ເພີ່ມຂຶ້ນຈາກ 19 ສ່ວນຮ້ອຍໃນປີ 2023 ໂດຍຜູ້ທີ່ມີເຊື້ອສາຍຈີນຈະເພີ່ມຂຶ້ນ 6 ສ່ວນຮ້ອຍ ເປັນປະມານ 8 ສ່ວນຮ້ອຍ, ຂະນະທີ່ເຊື້ອສາຍອິນເດຍຈະເພີ່ມຂຶ້ນ 7 ສ່ວນຮ້ອຍ ເປັນປະມານ 12 ສ່ວນຮ້ອຍ. ຫ້ອງການດັ່ງກ່າວໄດ້ຄາດຄະເນວ່າ ອັດຕາສ່ວນຂອງປະຊາກອນຊົນເຜົ່າອື່ນໆ ເຊັ່ນ ເມົາລີ, ປາຊີຟິກ ແລະ ຕາເວັນອອກກາງ, ອາເມລິກາລາຕິນ, ອາຟຣິກາ ຈະເພີ່ມຂຶ້ນເຊັ່ນດຽວກັນ, ແຕ່ປະຊາກອນເຊື້ອສາຍເອີຣົບ ຫຼື ເຊື້ອສາຍອື່ນໆ ລວມທັງຊາວໂນແວນເຊລັງ ຄາດວ່າຈະຄົງຢູ່ປະມານ 3.5 ລ້ານຄົນ. ທ່ານ ວິກໂຕເຣຍ ເທຣດຣິກວິງ ໂຄສົກຫ້ອງການດັ່ງກ່າວ ຄາດຄະເນວ່າ ຈຳນວນປະຊາກອນເຊື້ອສາຍເອີຣົບ ແລະ ເຊື້ອສາຍອື່ນໆ ຊຶ່ງເປັນກຸ່ມຊົນເຜົ່າທີ່ສຳຄັນພຽງກຸ່ມດຽວ ຄາດວ່າຈະຫຼຸດລົງເມື່ອທຽບໃສ່ປະຊາກອນໂນແວນເຊລັງ ທັງໝົດຈະຫຼຸດລົງ 67 ສ່ວນຮ້ອຍໃນປີ 2023 ເປັນປະມານ 52 ສ່ວນຮ້ອຍໃນປີ 2048. ການຄາດຄະເນນີ້ຍັງຊີ້ໃຫ້ເຫັນວ່າປະຊາກອນທຸກກຸ່ມເຊື້ອສາຍແມ່ນກຳລັງກ້າວສູ່ສັງຄົມຜູ້ອາຍຸສູງເພີ່ມຂຶ້ນ. ອັດຕາສ່ວນຂອງຜູ້ທີ່ມີອາຍຸ 65 ປີຂຶ້ນໄປຈະເພີ່ມຂຶ້ນ ຍ້ອນອັດຕາການຈະເລີນພັນຫຼຸດລົງ, ການເຄື່ອນຍ້າຍ ແລະ ອາຍຸຍືນສະເລ່ຍເພີ່ມຂຶ້ນ. ພະຍາກອນອາກາດປະຈຳວັນທີ 16 ກັນຍາ 2025. ຄວາມກົດດັນອາກາດຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຕື່ມອີກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 16 ຫາ 7 ໂມງຂອງວັນທີ 17 ກັນຍາ 2025. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 18 ຫາ 31 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະຕົກປານກາງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 21 ຫາ 32 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະຕົກປານກາງຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມລະຫວ່າງ 24 ຫາ 32 ອົງສາ. ພາກກາງ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 32 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມລະຫວ່າງ 18 ຫາ 30 ອົງສາ. ພາກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 23 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມລະຫວ່າງ 14 ຫາ 24 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນ ສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.